ສະບາຍດີ ສະບາຍດີໝູ່ເພື່ອນໄອທີທຸກຄົນເນາະ. ມື້ນີ້ເຮົາມາສືບຕໍ່ບົດ Google ເນາະ ກ່ຽວກັບ Google Workspace ເນາະ. ມື້ນີ້ເຮົາຈະມາເບິ່ງກ່ຽວກັບ Google Form ເນາະ. ໂອເຄ ເຮົາເຂົ້າ Google Form. ກ່ອນອື່ນເບິດກໍຕ້ອງແມ່ນເຂົ້າມາທີ່ Google Chrome ຂອງເຮົານີ້ແຫຼະເນາະ, ຕັ້ງແຕ່ບົດທຳອິດເລີຍເນາະ, ຈະແມ່ນເລີ່ມຕົ້ນດ້ວຍ browser Google Chrome ທັງເບິດເລີຍ. ກະເຂົ້າມາແລ້ວ, ຈາກນັ້ນກະມາຄລິກເຂົ້າ Google Search Engine ຂອງເຮົານີ້ເນາະ ປຶບ. ຫຼັງຈາກນັ້ນເນາະ ທີ່ເຮົາເຂົ້າມາແລ້ວເນາະ ກະຄືຕ້ອງແມ່ນ log in ອີເມວເນາະ ຈະຢູ່ເບື້ອງນີ້ເນາະ, ກະເຮົາຄລິກໃສ່ນີ້ໄດ້ເລີຍເນາະ Gmail ປຶບ. ໂອເຄເນາະ ເຮົາເຂົ້າມາປົກກະຕິແລ້ວມັນຈະໄດ້ໃສ່ user ແລ້ວກະ password ເຂົ້າໄປເນາະ, ແຕ່ວ່າເຮົາໄດ້ເຂົ້າອີເມວແລ້ວເນາະ ກະມັນຈະສະດວກຂຶ້ນເນາະ. ຖ້າວ່າຜູ້ໃດເຂົ້າ Gmail ໄວ້ແລ້ວເນາະ ພຽງແຕ່ຄລິກຊື່ໆ ມັນກໍສາມາດ log in ເຂົ້າໄປໃນຕົວຂອງມັນໄດ້ເລີຍ. ຫຼັງຈາກທີ່ເຮົາເຂົ້າມາອີເມວແລ້ວເນາະ ຈຸດສຳຄັນກໍຕ້ອງແມ່ນ ນາຍດອດເນາະ ນາຍດອດບ່ອນນີ້ເນາະ ຢູ່ນີ້ເນາະ ເຮົາກໍຄລິກໃສ່ ແລ້ວມີວິທີເປີດຫຼາຍວິທີເນາະ ກໍເອົາເປັນວິທີງ່າຍທີ່ສຸດເລີຍເນາະ ກໍຄືຢາກເປີດຢູ່ໃນ Google Drive ນີ້ກໍໄດ້ເນາະ ຫຼືວ່າເຮົາຈະເລື່ອນລົງມາ ເລື່ອນລົງມາ ຫາເຫັນຈົນໄອຄອນສີມ່ວງນີ້ ຫາຈົນເຫັນໄອຄອນສີມ່ວງ. ເຮົາເຫັນໄອຄອນສີມ່ວງເນາະ ກະນີ້ແມ່ນ Google Form Google Form ປຶບ ເຮົາຈະເຫັນວ່າມີການນຳໃຊ້ຫຼາຍເນາະ ກ່ຽວກັບ Google Form. ຕໍ່ມາເນາະ ກະແມ່ນເຮົາຊິເອົາຮູບແບບບໍ່ເນາະ ເປັນແບບການຕິດຕໍ່ pattern ເນາະ ເພິ່ນເອີ້ນວ່າ pattern ຂອງມັນເນາະ ແບບເຊີນເຂົ້າຮ່ວມງານປາຕີ້ ຫຼືວ່າເປັນ T-shirt sign up ເບາະເນາະ ຫຼືວ່າເປັນແບບການຂາຍເຄື່ອງ ແບບລອງເສື້ອລອງຫຍັງເນາະ ກໍສາມາດເລືອກເອົາໄດ້ເລີຍເນາະ ມັນມີຢູ່ໃນຂອງມັນແລ້ວ. ແຕ່ສຳລັບບົດຮຽນຂອງເຮົານີ້ແມ່ນຈະເລີ່ມດ້ວຍການສ້າງເອງເນາະ. ໂອເຄເນາະ ເຮົາເຂົ້າມາເນາະ ໃນຟອມຂອງເຮົາໂຕນີ້ ຟອມຂອງເຮົາ ເຮົາຈະເຫັນໜ້າຕ່າງນີ້ຄ້າຍໆກັນເບິດເນາະ ແຕ່ວ່າຈະບອກແຕ່ສ່ວນສຳຄັນເນາະ ແລ້ວກະວິທີເຮັດ. ສຳລັບມື້ນີ້ແມ່ນເທັກນິກການໃຊ້ Google Form ໃນຫ້າເທັກນິກ ແບບຕັ້ງແຕ່ເລີ່ມຕົ້ນຈົນຮອດຂັ້ນນຳໃຊ້ໄດ້ເນາະ. ໂອເຄ ຢູ່ເບື້ອງຊ້າຍມືຂອງເຮົາບ່ອນນີ້ນີ້ແມ່ນຊື່ໄຟລ໌ເນາະ ຊື່ໄຟລ໌ ໂຕນີ້ຕິດດາວກໍໝາຍເຖິງວ່າມັນສຳຄັນເນາະ ຕິດດາວ. ໂຕນີ້ເຮົາກໍປ່ຽນຊື່ໄດ້ເລີຍເນາະ ໂຕນີ້. ໂອເຄ ສົມມຸດວ່າເຮົາຢາກເທັສຟອມເນາະ ກ່ຽວກັບເລື່ອງການຝຶກອົບຮົມ ເທຣນນິງ Google ເນາະ. ໂອເຄ ເຮົາກໍໃສ່ຊື່ເນາະ ໂຕນີ້ ປຶບ ມັນກໍຈະເຊບແບບໂອໂຕ້ໃຫ້ເລີຍ. ແລ້ວບ່ອນນີ້ແມ່ນຊື່ເນາະ ນີ້ເຫັນບໍ່ ເຮົາໃສ່ຊື່ ຊື່ຢູ່ນີ້ກັບຊື່ຢູ່ນີ້ເນາະ ມັນຈະເປັນຫົວຂວັນດຽວກັນ. ໃສ່ພາສາອັງກິດກໍໄດ້ ພາສາລາວກໍໄດ້ເນາະ. ໂອເຄ ໂຕນີ້ເປັນພາສາອັງກິດຊະເນາະ ເພື່ອໃຫ້ມັນຊັບພອດງ່າຍແດ່. ແຕ່ວ່າຢູ່ບ່ອນ form description ຢູ່ບ່ອນນີ້ແມ່ນຄຳອະທິບາຍເນາະ ຄຳອະທິບາຍເຮົາສາມາດໃສ່ໄດ້ ກໍຄືເອົາເປັນພາສາລາວ ກໍຄືຊ່ວຍຕອບຄຳຖາມເນາະ ຊ່ວຍຕອບຄຳຖາມກ່ຽວກັບການຝຶກອົບຮົມ AI. ໂອເຄ ລະສຳລັບການປັບແຕ່ງຕ່າງໆນີ້ກໍແບບດຽວກັນກັບ Microsoft Word ເລີຍເນາະ ໂຕນີ້ບໍ່ຍາກເນາະ ກໍແບບດຽວກັນເນາະ ຊິເຮັດເປັນ ໂບນບໍ່ເນາະ, ຊິເຮັດເປັນຕົວອຽງບໍ່, ຊິຂີດກ້ອງ ຫຼືວ່າຊິສ້າງລິ້ງ ໄປເອົາລິ້ງຢູ່ເວັບໄຊມາໃສ່ກໍໄດ້ ຫຼືວ່າຢາກໃສ່ອີ່ຫຍັງກໍໄດ້. ໃນທີ່ນີ້ຂໍເອົາເປັນແບບໂບນຊື່ໆກໍໄດ້ເນາະ, ກໍຄືເຮັດໃຫ້ມັນເປັນຕົວດຳໆ ເພື່ອໃຫ້ຄົນເຫັນງ່າຍ. ຕົວນີ້ເພື່ອໃຫ້ຄົນເຫັນງ່າຍ. ແລ້ວຕໍ່ມາບາດນີ້ແມ່ນການສ້າງຄຳຖາມເນາະ, ການສ້າງຄຳຖາມ. ສ້າງຄຳຖາມນີ້ແມ່ນມັນຈະມີຟອມຢູ່ນີ້ ນີ້ເນາະ, ຕົວນີ້ແມ່ນຕົວເຮັດ ຕົວນີ້ແມ່ນເຮົາສ້າງຄຳຖາມເພີ່ມເນາະ. ໂອເຄ ເຮົາສ້າງຄຳຖາມໃດໜຶ່ງ ສົມມຸດວ່າປຶບ ອັນນີ້ແມ່ນການຮຽນເນາະ, ເອົາເປັນພາສາລາວຊະເນາະ, ແມ່ນການຮຽນ ການຮຽນແບບໃນຫ້ອງຮຽນຕົວນີ້. ໂອເຄ ການຮຽນໃນຫ້ອງຮຽນ. ແລ້ວຕົວນີ້ແມ່ນຕົວເລືອກເນາະ, ຕົວເລືອກ ເຮົາຈະເຮັດເປັນແບບ ເຂົາເອີ້ນວ່າ Logic Form ເນາະ, Logic Form ມັນມີສາມທາງເລືອກເນາະ, ມີສາມທາງເລືອກ. ສົມມຸດເຮົາມີສາມທາງເລືອກ ໜຶ່ງ ສອງ ສາມ. ການຮຽນນີ້ເນາະ ມັນແບ່ງອອກເປັນແບບວ່າ ຮູບແບບການຮຽນເນາະ. ຕົວນີ້ ການຮຽນທີໜຶ່ງນີ້ເປັນແບບຮຽນແບບມາໂຮງຮຽນເນາະ, ຕົວນີ້ມາໂຮງຮຽນ. ທີສອງນີ້ແມ່ນຮຽນອອນລາຍ. ທີສາມນີ້ແມ່ນແບບເຄິ່ງຕໍ່ເຄິ່ງເນາະ, ກໍຄືຮຽນມາໂຮງຮຽນສອງມື້ເນາະ ແລ້ວຮຽນອອນລາຍອີກສອງມື້. ລະບົບການຮຽນແບບນີ້ເນາະ ກໍໝາຍເຖິງວ່າໜຶ່ງອາທິດໄດ້ຮຽນສອງມື້ ແລ້ວກໍອອນລາຍອີກສອງມື້ ວ່າຄົນຈະເລືອກເອົາຕົວໃດເນາະ, ວ່າຄົນຈະເລືອກເອົາຕົວໃດ. ຕົວນີ້ ຮູບແບບຄວາມເພິ່ງພໍໃຈໃນຟອມ. ໂອເຄ ຕົວນີ້ຂໍປ່ຽນເນາະ, ປ່ຽນເປັນແບບວ່າຮູບແບບການຮຽນ ການຝຶກອົບຮົມ ຮູບແບບການຮຽນການຝຶກອົບຮົມ. ຕົວນີ້ກໍໃສ່ປຶບເລີຍເນາະ, ເຮົາກໍຄລິກໃສ່ວ່າແບບ ຮູບແບບການຮຽນແບບ ການຮຽນແບບໃນຫ້ອງຮຽນ. ອັນນີ້ຈະເປັນແບບການຮຽນແບບປົກກະຕິທີ່ວ່າເຮົາຈະເຫັນທຸກມື້ນີ້ເນາະ. ທີສອງນີ້ເນາະ ປຶບ ໂອເຄເນາະ, ເຮົາຕ້ອງ ຫຼັງຈາກທີ່ເຮົາແລ້ວເນາະ ປຶບ ເຮົາມາຕື່ມໃສ່ໄດ້ ຫຼືວ່າເຮົາແອັດເພີ່ມເລີຍ ແອັດເພີ່ມຕົວ multiple ນີ້ເລີຍເນາະ, ຕົວນີ້ ປຶບ ຄລິກໃສ່ນີ້ເລີຍເນາະ. ກໍຄືແບບ other ນີ້ແມ່ນ ອັນ ເຮົາຕ້ອງສາມາດພິມໃສ່ໄດ້ເນາະ ຕົວນີ້ເນາະ. ຕົວນີ້ແມ່ນການຮຽນແບບອອນລາຍ. ການຮຽນແບບອອນລາຍ. ທີສາມນີ້ແມ່ນການຮຽນແບບຫ້ອງຮຽນ ແລະ ອອນລາຍເນາະ. ການຮຽນຫ້ອງຮຽນ ແລະ ການຮຽນແບບອອນລາຍ. ການຮຽນເນາະ ໃນຫ້ອງຮຽນ ຕົວນີ້ ໂອເຄ ປຶບ ຕົວນີ້ແມ່ນເຮົາໄດ້ choice ເນາະ, ເຂົາເອີ້ນວ່າແບບ logical form ເນາະ, ກໍຄືຄລິກໃສ່ຫ້ອງຮຽນຕົວນີ້ເນາະ ກໍຈະໄປທີ່ໜ້າຟອມຂອງຫ້ອງການຮຽນໃນຫ້ອງຮຽນ. ຕົວນີ້ແມ່ນການຮຽນແບບອອນລາຍ ແລ້ວກະການຮຽນແບບທັງສອງເນາະ, ແບບເຂົາເອີ້ນວ່າ ອັນ ພາສາອັງກິດກໍແມ່ນແບບທັງ face to face ແລ້ວກໍທັງອັນເຊິ່ງໜ້າເນາະ, ເຂົາເອີ້ນ dynamic ເນາະ, ແບບ dynamic ຫັ້ນນະ, ແບບສອງອັນນະເນາະ ໄປນຳກັນຫັ້ນນະ, ແບບສອງອັນໄປນຳກັນ. ໂອເຄ ຢູ່ບ່ອນນີ້ເນາະ ສຳຄັນກໍແມ່ນຕົວເລືອກນີ້ເນາະ ຕົວເລືອກ ຕົວເລືອກນີ້ແມ່ນເຮົາຈະພາໃຊ້ແຕ່ລະອັນຫັ້ນແຫຼະເນາະ ວ່າຊິໃຊ້ຕົວໃດ. ໃນນີ້ມີຫຼາຍຮູບແບບຕ່າງໆ ແບບນີ້ແມ່ນແບບຕອບຄຳຖາມສັ້ນໆເນາະ ເຊັ່ນວ່າໃສ່ຊື່. ໂຕນີ້ລະແມ່ນຕອບຄຳຖາມຍາວເນາະ ມີຂະໜາດທີ່ວ່າເກີນກວ່າສອງແຖວເນາະ. ໂຕນີ້ແມ່ນ multiple choice ເນາະ ກະເລືອກໄດ້ໜຶ່ງອັນເນາະ. ແບບ check box ໂຕນີ້ແມ່ນເລືອກໄດ້ຫຼາຍອັນເນາະ ມີຫຼາຍບົດຮຽນໃຫ້ເລືອກເນາະ. ແລ້ວແບບ drop down list ນີ້ກໍຄືເປັນ list ລົງມາເນາະ ໜຶ່ງ ສອງ ສາມ ເຮັດໃຫ້ເຮົາເລືອກໄດ້ຕາມໃຈ. ໂຕນີ້ແມ່ນສາມາດໃຫ້ອັບໂຫຼດໄຟລ໌ຂຶ້ນມາເພື່ອໃຫ້ເຮົາໄດ້ຕັດສິນໃຈເນາະ. ສົມມຸດວ່າເຂົາເຮັດໃສ່ Microsoft Word ຫຼືວ່າເຂົາເຮັດໃສ່ Google Doc ເນາະ ກໍສາມາດອັບໂຫຼດເຂົ້າມາແນບໄດ້ເນາະ ເປັນຄຳແນະນຳ. ແບບ linear scale ເນາະ ກໍຄືເປັນຕົວເລກກ່ຽວກັບຄວາມເພິ່ງພໍໃຈເນາະ ໃນການຮຽນ ບໍ່ວ່າເຈົ້າຊິໃຫ້ໝາກ 1 ຫາໝາກ 10 ນີ້ເນາະ ເຈົ້າຊິໃຫ້ຄະແນນແບບໃດ. ສຳລັບເຣດໂຕນີ້ນີ້ນະ ກໍແມ່ນເຈົ້າໃຫ້ຕິດດາວບໍ່ເນາະ ຫຼືວ່າໃຫ້ວ່າດີຖືກສ່ຳໃດ ປະມານນີ້ເນາະ. ແບບ multiple choice grid ເນາະ ກໍຄືແບບມີຫຼາຍທາງເລືອກເນາະ ເປັນໂຕນີ້ check box grid ຄືກັນເນາະ. ໂຕນີ້ແບບຮູບແບບໃນການໃຊ້ທີ່ຫຼາຍຢ່າງເນາະ ເປັນແບບ check box ແລ້ວກໍແບບ multiple ໂຕນີ້ຄ້າຍໆກັນເນາະ ໂຕນີ້ ແຕ່ວ່າເປັນແບບຫຼາຍທາງເລືອກເນາະ. ໂອເຄ ປຶບ ຫຼັງຈາກທີ່ເຮົາໄດ້ແລ້ວ ໂຕນີ້ແມ່ນເຮົາມາສ້າງຄຳຖາມ. ໂອເຄ ສ້າງຄຳຖາມປຶບ ຫຼັງຈາກທີ່ເຮົາໄດ້ແລ້ວເນາະ ເຮົາກໍສ້າງຄຳຖາມ. ໃນນີ້ມັນຈະມີຢູ່ຄຳຖາມທີໜຶ່ງ ສອງ ສາມເນາະ. ໂອເຄ ໂຕນີ້ເຮົາກໍເອົາຄຳຖາມໂຕນີ້ມາເລີຍເນາະ ນີ້ ການຮຽນໃນຫ້ອງຮຽນ. ໂອເຄ question ໂຕນີ້ປຶບ ນີ້ເນາະ. ໂອເຄ ການຮຽນໃນຫ້ອງຮຽນ ຮູບແບບມາຮຽນປົກກະຕິເນາະ ໂຕນີ້ເນາະ. ມາຮຽນປົກກະຕິ. ອັນນີ້ກໍແມ່ນສຳລັບນ້ອງໆນັກຮຽນຕ່າງໆເນາະ ທີ່ວ່າມີເວລາເນາະ ກໍສາມາດມາຮຽນແບບນັບແຕ່ ມ.ປະຖົມຈົນຮອດມັດທະຍົມພຸ້ນແຫຼະເນາະ ກໍຊິເປັນຮູບແບບແນວນີ້. ແລ້ວວິຊາຮຽນເດ້ເນາະ ສົມມຸດເນາະ ໂອເຄ ສົມມຸດວິຊາຮຽນເປັນ ມີ Microsoft Office ເນາະ ໂຕນີ້ ໂອເຄ ອາຈານເອົາສັ້ນໆຊະເນາະ Office ໂອເຄ Office 2025 Office 2025. ທີສອງເດ້ເນາະ ກ່ຽວກັບເລື່ອງຫຍັງ ເຂົາເອີ້ນ IT support ບໍ່ເນາະ IT support. ທີສາມເດ້ເນາະ ທີສາມແມ່ນກ່ຽວກັບດີໄຊເນາະ ດີໄຊ ອອກແບບດີໄຊເນາະ ດີໄຊ. ສຸດທ້າຍລະແມ່ນເລື່ອງ AI ເນາະ ປຶບ ທາງສູນເຮົາກະມີຮູບແບບປະມານນີ້ເນາະ ໂຕ Office IT support ເນາະ ດີໄຊນີ້ກະແມ່ນຊິໃຊ້ພວກ Canva ບໍ່ ໃຊ້ພວກອີ່ຫຍັງຕ່າງໆເນາະ ໃນການເຮັດຄຳຖາມ ເຮັດອີ່ຫຍັງຕ່າງໆ ໂຕນີ້. ໂອເຄ ໂຕນີ້ແມ່ນຕ້ອງຕອບບໍ່ເນາະ ໂຕນີ້ແມ່ນຕ້ອງຕອບ require ເນາະ ກໍໝາຍເຖິງວ່າບໍ່ໃຫ້ປະວ່າງ. ທີໜຶ່ງຄືກັນເນາະ ຢູ່ບ່ອນນີ້ ເຮົາກໍຄລິກໃສ່ຄືກັນເນາະ ບໍ່ໃຫ້ປະວ່າງ. ໂອເຄ ອັນນີ້ແມ່ນ ຖ້າວ່າເຮົາຄລິກວ່າເຮົາຊິເລືອກຮຽນຫ້ອງທຳມະດາເນາະ ກໍຄືມາໂຕນີ້. ໂອເຄ ແລ້ວທີສອງເດ້ເນາະ ເຮົາກະ ຄຳຖາມເນາະ ຈະກ່ຽວກັບໂຕຮຽນປົກກະຕິເນາະ ມັນຈະອອກແມ່ນໂຕນີ້. ແລ້ວບາດນີ້ເຮົາຈະມາຕື່ມອີກເນາະ ໂຕນີ້ແມ່ນການສ້າງຄຳຖາມເນາະ ການສ້າງຄຳຖາມ. ຖ້າວ່າເຮົາບໍ່ຕ້ອງການເນາະ ເຮົາກໍສາມາດທີ່ຈະລຶບໄດ້. ໂອເຄ ເຮົາມີຄຳຖາມຈັກຄຳຖາມເນາະ ເຮົາກໍໃສ່ໄດ້ເລີຍ ປຶບ ມາຄຳຖາມທີສອງ ຄ່າຮຽນເດ້ເນາະ ຄ່າຮຽນ ຄ່າຮຽນແມ່ນ ໂອເຄ ການລົງທະບຽນເນາະ ໂຕນີ້ ການລົງທະບຽນ ໂຕນີ້ຈະເອົາແບບໃດເນາະ ການລົງທະບຽນ ກໍຄື ທຳອິດກໍຈ່າຍເຕັມເນາະ. ອາຈານຈະເອົາແຕ່ສອງຄຳຖາມຊື່ໆເນາະ ເອົາແຕ່ສອງຄຳຖາມ ເພື່ອໃຫ້ມັນງ່າຍ ແລ້ວກໍມັນໄວ ແລ້ວກໍຄລິບຂອງເຮົາບໍ່ຍາວເກີນໄປ. ອັນນີ້ແມ່ນຈ່າຍເຄິ່ງໜຶ່ງ. ໂອເຄ ຈ່າຍເຄິ່ງໜຶ່ງ. ທີສາມມາລະແມ່ນຈ່າຍແບບງວດເນາະ. ໂອເຄ ກໍຄືການຜ່ອນຈ່າຍຫັ້ນແຫຼະເນາະ ການຜ່ອນຈ່າຍ. ໂຕນີ້ແມ່ນເຮົາສ້າງຄຳຖາມເນາະ ໂຕນີ້ເຮົາສ້າງຄຳຖາມ. ອັນນີ້ແມ່ນຍັງບໍ່ທັນເປັນແບບ logical form ເນາະ ໂຕນີ້ແມ່ນເຮົາຈະສ້າງແບບທຳມະດາເນາະ. ອັນນີ້ເຂົາເອີ້ນວ່າການສ້າງທຳມະດາ ມັນງ່າຍເນາະ. ໂອເຄ ໂຕນີ້ຄັນຢາກເພີ່ມມາອີກເນາະ ຢາກເພີ່ມມາອີກເປັນແບບ choice ກໍໄດ້ເນາະ ໂຕແບບ check box ນີ້ເນາະ ນີ້ ປ່ຽນເປັນ check box ກໍໄດ້ ສາມາດຕິກໆໆໄດ້ເນາະ. ໂຕນີ້ເປັນແບບ multiple ເນາະ ກໍເລືອກໄດ້ອັນໜຶ່ງເທົ່ານັ້ນເນາະ ໃນການຈ່າຍ. ແລ້ວເຮົາຢາກໃສ່ລາຄາຮຽນໃສ່ນີ້ກໍໄດ້. ໂອເຄ ອັນນີ້ເຂົາເອີ້ນວ່າການສ້າງຟອມແບບທຳມະດາເນາະ. ເຮົາກໍສາມາດເບິ່ງໄດ້ວ່າຟອມຂອງເຮົານີ້ເປັນແບບຮູບແບບໃດ. ເຮົາກໍຄລິກໃສ່ eye ນີ້ເລີຍເນາະ ຫຼືວ່າຮູບຕານີ້ເນາະ. ຄລິກໃສ່ປຶບ ນີ້ ກໍສາມາດຄລິກເລືອກໄດ້ເນາະ. Indicate question ຊ່ວຍຕອບຄຳຖາມກ່ຽວກັບການຝຶກອົບຮົມ. ໂອເຄ ໂຕນີ້ກະ ເຂົາເຈົ້າກໍຈະຄລິກເລືອກເນາະ ຄລິກເລືອກເອົາວ່າເຂົາຊິຮຽນອັນໃດ ກໍສາມາດກົດ submit ໄດ້ເລີຍເນາະ. ໂຕນີ້ມັນ submit ບໍ່ໄດ້ກໍຍ້ອນວ່າມັນເປັນແບບ preview ຊື່ເນາະ ຍັງບໍ່ໄດ້ public ບ່ອນນີ້. ສຳລັບການສ້າງຄຳຖາມແບບພື້ນຖານເນາະ ກໍຖືວ່າຈົບໄປເນາະ ໂຕນີ້ຈົບໄປ ແລະ ມັນກໍງ່າຍເນາະ ໃນການເຮັດການເລືອກເນາະ. ໂຕນີ້ຈະເປັນພື້ນຖານທັງເບິດເນາະ ໃນການເຮັດແບບຟອມ. ຕໍ່ມາເຮົາຈະເຂົ້າມາໃນຮູບແບບນຳໃຊ້ເນາະ ກໍຄືແບບ logic form ແບບ logic form. ດຽວເຮົາມາເບິ່ງນຳກັນເລີຍເນາະ ວ່າເຮົາຊິເຮັດຈັ່ງໃດ. ໂອເຄ ບາງຄົນອາດຈະບໍ່ຮູ້ວ່າເຮັດເປັນເນາະ ແຕ່ລຶບບໍ່ເປັນເດ້ ຊິລຶບຈັ່ງໃດ? ລຶບກໍເຮົາຄລິກໃສ່ຟອມ ຄຳຖາມທີ່ເຮົາຕ້ອງການເນາະ ເຮົາກໍຄລິກກົດບ່ອນ delete ນີ້ໄດ້ເລີຍເນາະ. ໂອເຄ ມັນກະລຶບໄປເລີຍ. ຖ້າວ່າ undo ມັນກໍຈະກັບມາຄືນ. ໂອເຄ ອາຈານຊິເຮັດໃໝ່ ກະຊ້າແດ່ກະຢ່າເນາະ ເພື່ອໃຫ້ເຮົາໄດ້ຮູ້ວິທີ. ໂຕນີ້ກະ delete ໂຕນີ້ກະ delete ຄືກັນເນາະ ປຶບ ໂອເຄ ເຮົາມາແບບ ຖືວ່າສຳເລັດເນາະ ທັງເຮັດ ທັງລຶບ ທັງແປງ. ເຂົາເອີ້ນວ່າມີທັງ insert ເນາະ edit ແລ້ວກະ delete ເນາະ ໝາຍເຖິງວ່າສ້າງ ດັດແປງແກ້ໄຂ ແລ້ວກະສາມາດລຶບອອກເນາະ ໄດ້. ໂອເຄ ຕໍ່ມາເຮົາແບບຊ່ວຍແບບຕອບຄຳຖາມໃນການຝຶກອົບຮົມ. ໂຕນີ້ຈະເປັນແບບຮູບແບບ logic ເນາະ ກະແບບນຳໃຊ້ແບບມີຫຼາຍທາງເລືອກ. ໂອເຄ ເຮົາມາເຂົ້າເລີຍເນາະ ກັນເລີຍເນາະ ກໍຄືເຮົາຊິເຮັດຄຳຖາມໜຶ່ງຂຶ້ນມາກ່ອນເນາະ ຄຳຖາມໜຶ່ງຂຶ້ນມາ. ໂອເຄ ສ້າງຄຳຖາມໜຶ່ງຂຶ້ນມາຄືເກົ່າເນາະ ສ້າງຄຳຖາມໜຶ່ງຂຶ້ນມາ. ໂອເຄ ດຽວອາຈານໄປຊ້າໆໃຫ້ເນາະ ປຶບ ໂດຍມາຄລິກຢູ່ບ່ອນນີ້ເນາະ ປຶບ ຢູ່ໝາຍບວກນີ້ເນາະ ຢູ່ໝາຍບວກນີ້ ປຶບ ຄລິກໃສ່ add question ປຶບ ໂຕນີ້ເຮົາກໍສ້າງຄຳຖາມໄດ້ເລີຍ ກໍຄືຮູບແບບການຮຽນຄືເກົ່າຫັ້ນແຫຼະເນາະ. ໃນຍຸກນີ້ສະໄໝນີ້ ມີຫຼາຍທາງເລືອກເນາະ ວ່າເຮົາຈະເລືອກຮຽນແບບໃດ. ໂຕນີ້ກໍແມ່ນຮູບແບບການຮຽນ ຮູບແບບການຮຽນ. ໂອເຄ ຕໍ່ມາລະແມ່ນເຮົາຊິຮຽນແບບໃດກໍຄືເກົ່າເລີຍເນາະ ແບບຮຽນຫ້ອງຮຽນເນາະ. ກະຮຽນອອນລາຍ ຮຽນອອນລາຍລະຕ້ອງມີຄອມເປັນຂອງຕົວເອງນຳເລີຍເນາະ ສາມາດຮຽນຢູ່ເຮືອນໄດ້ເນາະ ສາມາດຕັ້ງເວລານຳກັນໄດ້ເນາະ ຫຼືວ່າອາດຈະສ້າງເປັນຄລິບໜຶ່ງຂຶ້ນມາ ເປັນລາຍລະອຽດ ກໍເພື່ອສາມາດຮຽນຕອນໃດເວລາໃດກໍໄດ້. ໂອເຄ ທີສາມເນາະ ແມ່ນເຄິ່ງຕໍ່ເຄິ່ງເນາະ ເພາະວ່າການເລີ່ມຕົ້ນກໍເປັນສິ່ງທີ່ຍາກເນາະ ຕົວນີ້ແບບທັງເອົາເບິດສອງເນາະ ກໍຄືຮຽນໃນຫ້ອງຮຽນ ແລະ ຮຽນອອນລາຍ. ໂອເຄ ຕົວນີ້ແມ່ນຈະເລືອກແບບວ່າອາດຈະມາຮຽນສອງມື້ຢູ່ໂຮງຮຽນ ແລະ ອີກສອງມື້ຢູ່ອອນລາຍເນາະ ຢູ່ທີ່ບ້ານຢູ່ຫຍັງເນາະ ກໍເພື່ອເປັນການທັງເຊບນ້ຳມັນເນາະ ເຊບເວລາ ແລ້ວກໍເຊບຫຍັງຕ່າງໆ. ຕົວນີ້ເຮົາຍັງບໍ່ທັນເຫັນຜູ້ໃດເຮັດຮູບແບບນີ້ເນາະ ຖ້າວ່າອອນລາຍກໍອອນລາຍ ອອນລາຍເຕັມໆເລີຍເນາະ. ຖ້າວ່າມາໂຮງຮຽນກໍມາໂຮງຮຽນເຕັມໆ. ຕອນນີ້ເຮົາຍັງມີແຕ່ແບບນີ້ເນາະ ແບບນີ້ກໍມີແຫຼະ ແຕ່ວ່າແບບນີ້ຍັງບໍ່ທັນເຫັນ. ໂອເຄ ເຮົາອາດຈະເປັນຄົນສ້າງສັນ ຫຼືວ່າຄຣີເອດຂຶ້ນມາໄດ້ເນາະ ກໍເປັນໄປໄດ້. ໂອເຄ ສຳລັບຕົວນີ້ແມ່ນເຮົາໄດ້ຄຳຖາມຮຽບຮ້ອຍເນາະ ຄລິກໃສ່ຕົວນີ້ເນາະ ແລ້ວມັນຕ້ອງແບ່ງເຊັກຊັນຂຶ້ນມາເນາະ ຕົວນີ້ເນາະ ມັນຢູ່ບ່ອນນີ້ ເຂົາເອີ້ນວ່າແອັດເຊັກຊັນ. ເຊັກຊັນຕົວນີ້ມີຢູ່ສາມຫົວຂໍ້ເນາະ ສາມຫົວຂໍ້ຂອງເຮົາກໍຄື ໜຶ່ງ ນີ້ເນາະ ເຊັກຊັນຕົວນີ້ ເຊັກຊັນຕົວນີ້ແມ່ນຮຽນໃນຫ້ອງຮຽນ. ອາຈານຈະເຮັດໄວໆເດ້ເນາະ. ໂອເຄ ປຶບ ໃສ່ໄດ້ເລີຍເນາະ ຕົວນີ້ກໍແມ່ນຮຽນໃນຫ້ອງຮຽນ. ຄອນໂທນ C ຄອນໂທນ V ເນາະ. ເຊັກຊັນທີສອງເນາະ ເຮົາຊິເພີ່ມເຊັກຊັນມາອີກເນາະ ມັນຈະຢູ່ນີ້. ເມື່ອກີ້ນີ້ໄວໂພດເນາະ. ອັນນີ້ເຂົາເອີ້ນວ່າບ່ອນແອັດເຊັກຊັນເນາະ ບ່ອນແອັດເຊັກຊັນ ກະຄລິກໃສ່ໄດ້ເລີຍເນາະ ປຶບ ຮຽນໃນຫ້ອງຮຽນ. ໂອເຄ ປຶບ ຮຽນໃນຫ້ອງຮຽນກະເວລາເນາະ ກະຕ້ອງແມ່ນເວລາທີ່ເໝາະສົມ ເວລາ. ໂອເຄ ຮຽນໃນຫ້ອງຮຽນນີ້ກໍຕ້ອງແມ່ນມີສາມພາກເນາະ ກໍຄື 8 ໂມງເຊົ້າເນາະ 8 ໂມງຫາ 12 ໂມງເນາະ. ອາດຈະແມ່ນ 9 ໂມງຊະເນາະ 8 ໂມງຄືຊິບໍ່ທັນ 9 ໂມງຫາ 12 ໂມງ. ໂອເຄ ແລ້ວກະມີຕື່ມອີກເນາະ ກໍຄືຊ່ວງບ່າຍ ກໍຄືເປັນ 13 ໂມງ 30 ເນາະ ຫາ 16 ໂມງກໍໄດ້ເນາະ. 16 ໂມງ. ຕອນແລງນີ້ກໍຕ້ອງແມ່ນ 5 ໂມງເນາະ 14 15 16 17 ໂມງເນາະ. ຢູ່ສູນຂອງເຮົານີ້ຮຽນ 17 ໂມງ 30 ຫາ 17 ໂມງ 30 ຫາ 20 ໂມງເນາະ. ໂອເຄ ປຶບ ຫຼັງຈາກທີ່ອັນເຮົາໄດ້ແລ້ວເນາະ ອັນນີ້ເວລາທີ່ເຮົາຮຽນ ປຶບ ເຮົາຢູ່ໃນໜ້ານີ້ແລ້ວເດ້ເນາະ ເຮົາກໍເພີ່ມຄຳຖາມໄດ້. ນີ້ ຄຳຖາມນີ້ມັນຈະຢູ່ໃນເຊັກຊັນຕົວນີ້ເນາະ ເຊັກຊັນທີສອງນີ້. ໂອເຄ ຕົວນີ້ແມ່ນເຮົາເລືອກວິຊາຮຽນເນາະ ເລືອກວິຊາຮຽນ ເຮົາຊິຮຽນຫຍັງເນາະ ຢູ່ນີ້. ໂອເຄ ວິຊາຮຽນ ໂອເຄ ທີໜຶ່ງກໍແມ່ນອອບຟິດເນາະ ເຕັມໆມັນກໍແມ່ນໄມໂຄຣຊອບອອບຟິດຫັ້ນແຫຼະເນາະ ແຕ່ວ່າຮຽນອອບຟິດ 2025 ກໍມີເວີດເນາະ ເອັກເຊວເນາະ ພາວເວີພອຍເນາະ ແຖມຕື່ມໃສ່ອັນກູເກີນເນາະ ກູເກີນນີ້ຈະມີພື້ນຖານເນາະ ກູເກີນ ມີຈີເມວ ມີກູເກີນໄດຣເນາະ ປະມານນີ້. ແລ້ວກະສຳລັບສອງສາມຢ່າງເນາະ ສຳລັບກູເກີນເນາະ ກູເກີນ Doc ເທົ່ານັ້ນເນາະ. ແລ້ວກະຕື່ມເປັນ Canva ໃຫ້ຕື່ມເນາະ Canva ຕົວນີ້ເນາະ ກະມີ AI ເຂົ້າມາຊ່ວຍເນາະ ກະຄືເປັນ Canva. ຕໍ່ມາລະແມ່ນ IT Support ເນາະ. ໂອເຄ IT Support. ຕໍ່ມາລະແມ່ນເປັນພາກຂອງ AI ເນາະ ຮຽນ AI ເນາະ ກະຄືພວກສ້າງຮູບ ສ້າງວິດີໂອ ຕັດຕໍ່ເນາະ ແລ້ວກະນຳໃຊ້ແບບ ເຂົາເອີ້ນວ່າໃຊ້ໃຫ້ມີປະສິດທິພາບ ແລະ ປະສິດທິຜົນຢູ່ໃນວຽກງານເນາະ ການນຳໃຊ້ AI ໃນວຽກງານ. ແລ້ວໂຕສຸດທ້າຍນີ້ອາດຈະແມ່ນ Google Workspace ເນາະ. Google Workspace ໂອ້ spelling ອັນ space ຂອງມັນນີ້ບໍ່ຖືກເນາະ ຕ້ອງແມ່ນ EC ບໍ່ ຫຼືວ່າ AC ແຕ່ວ່າກໍເປັນ Google Workspace ເນາະ ຫຼືວ່າ Google ໂອເຄ ປຶບ ອັນນີ້ແມ່ນວິຊາຮຽນແບບຮຽນໃນຫ້ອງເນາະ ວິຊາຮຽນແບບໃນຫ້ອງຮຽນ. ໃນວິຊາຮຽນໃນຫ້ອງຮຽນ. ໂອເຄ ຄຳຖາມທີໜຶ່ງ ເອົາເປັນສອງຄຳຖາມຊະເນາະ ກໍເພື່ອໃຫ້ເຮົາໄດ້ມີໂຕເລືອກ ໂຕ choice ເນາະ ໃຫ້ເຮົາໄດ້ເບິ່ງ. ປຶບ ໂຕນີ້ແມ່ນເຮົາຢາກເຈາະຈົງອີ່ຫຍັງບໍ່ເນາະ ເຮົາຢາກເຈາະຈົງອີ່ຫຍັງ ກໍຄືຢາກລົງເລິກດ້ານໃດເນາະ. ໂອເຄ ລົງເລິກດ້ານວິຊາຮຽນ. ໂຕນີ້ເຮົາຢາກປ່ຽນກໍໄດ້ເນາະ ໂຕນີ້ເຮົາບໍ່ຢາກເອົາເປັນແບບນີ້ ເພາະວ່ານັກຮຽນຕ້ອງໄດ້ພິມໃສ່ເນາະ ອາດຈະເປັນແບບພິມໃສ່ເລີຍເນາະ ໃນບ່ອນນີ້ ພິມໃສ່. ໂອເຄ ລົງເລິກໄດ້ແບບຂໍຄຳເຫັນເນາະ ຂໍຄຳເຫັນ ເພີ່ມວ່າຊິຢາກອັນເພີ່ມຕົວໃດເນາະ ຢາກໄດ້ຕົວໃດ. ໂອເຄ section 2 ຮຽບຮ້ອຍແລ້ວ ບາດນີ້ເຮົາກໍມາໃສ່ເປັນ ຕົວນີ້ແມ່ນທີໜຶ່ງ ຕົວນີ້ເວົ້າບ່ອນເບິດກໍເປັນ section 1 ແຕ່ວ່າຢູ່ໃນຟອມຂອງມັນນີ້ຈະເປັນ section 2. ໂອເຄ ເຮົາມາເບິ່ງໂຕ section ໂຕນີ້ເນາະ ໂຕແບບຮຽນອອນລາຍ ໂຕນີ້ເຮົາກໍເພີ່ມເຂົ້າມາອີກ ປຶບ ໂອເຄ ບາດນີ້ຊິເປັນ section 3 ເນາະ ໂຕນີ້ເຮົາກໍດຶງມາກໍໄດ້ເນາະ. ນີ້ section 2 ໂຕນີ້ແມ່ນ section 3. ແລ້ວເຮົາຄ່ອຍໆຫຍັບເອົາກໍໄດ້ເນາະ ໂຕນີ້ ອັນນີ້ແມ່ນ section 2. ໂອເຄ section 2 ນີ້ລະແມ່ນໂຕຮຽນອອນລາຍ. ໂອເຄ ອາຈານຈະ copy ເນາະ Ctrl C copy ເນາະ ມັນຈຶ່ງຈະໄວແດ່ ປຶບເນາະ ເພາະວ່າມັນດົນຫຼາຍກໍຄືຊິບໍ່ມີໃຜຢາກເບິ່ງເນາະ ໂຕນີ້ ປຶບ ໂຕນີ້ແມ່ນການຮຽນອອນລາຍ. ການຮຽນອອນລາຍແບບ 100 ເປີເຊັນເລີຍເນາະ. ຫວັງວ່າຄອດໂຕນີ້ກໍຊິເກີດເນາະ. ໂອເຄ section 2 ປຶບ ເຮົາຊິໃສ່ແບບໃດ? Section 2 ກໍຄືວິຊາຮຽນເນາະ ກໍຄືກັນນັ້ນແຫຼະເນາະ ເປັນແບບວິຊາຮຽນ ໂມງຮຽນ ປະມານນີ້ເນາະ. ເອົາເປັນຄືກັນເນາະ ເລືອກວິຊາຮຽນໄດ້. ໂອເຄ ສຳລັບທາງເລືອກນີ້ເນາະ ກໍເຮົາສາມາດລອງເອົາອັນໃໝ່ເບິ່ງເນາະ ກໍເປັນແບບ check box ເນາະ ແບບ check box. Check box ນີ້ເລືອກໄດ້ຫຼາຍເນາະ ເລືອກໄດ້ຫຼາຍແບບ ກໍຄືເກົ່າເນາະ ກໍແມ່ນ Office ເນາະ ອອບຟິດບໍ່ ໂອເຄ ໄອທີຊັບພອດນີ້ບໍ່ສາມາດຮຽນໄດ້ເນາະ ກໍຕ້ອງແມ່ນເອໄອ ໂອເຄ ແລ້ວຕົວນີ້ກໍແມ່ນກູເກີນເວີກສະເປສເນາະ. ໂອເຄ ຄືຊິແມ່ນຕົວນີ້ເນາະ ກູເກີນເວີກສະເປສ. ໂອເຄ ປຶບ ເຊັກບັອກນີ້ແມ່ນມັນຄລິກໃສ່ເນາະ ຕົວນີ້ ໂອເຄ. ໂອເຄເນາະ ຫຼັງຈາກນັ້ນຢູ່ນີ້ເນາະ ເຮົາກໍຈະເຫັນຢູ່ບ່ອນເຊັກຊັນ ຢູ່ບ່ອນນີ້ເນາະ ເຮົາຊິໃຫ້ມັນໄປບ່ອນໃດນີ້ນະ ເດ້ເນາະ ຕົວນີ້. ໂອເຄ ມັນມີສາມອັນ ດຽວອາຈານພາເຮັດສາມອັນເລີຍເນາະ ແຕ່ວ່າຈະເຮັດໄວໆແດ່ເນາະ ຕົວນີ້ເນາະ. ຖ້າວ່າຜູ້ໃດບໍ່ທັນກໍໃຫ້ພອສເນາະ ຫຼືວ່າຢຸດເພື່ອເບິ່ງເອົາ ຈະໄດ້ສະດວກ. ຕົວນີ້ແມ່ນເຊັກຊັນທີສາມແລ້ວເນາະ ເຊັກຊັນທີສາມ. ບັດນີ້ມາເພີ່ມອີກເຊັກຊັນໜຶ່ງ. ໂອເຄ ເປັນເຊັກຊັນທີສີ່ ທັງເບິດມີສີ່ເຊັກຊັນ ຄ້າຍໆກັບເຮົາເປີດປຶ້ມນີ້ນະເນາະ ໜ້າສາລະບານທຳອິດເນາະ ແລ້ວກໍເປີດໃສ່ບົດທີໜຶ່ງ ບົດທີສອງ ກັບບົດທີສາມເນາະ. ເຮົາຊິເລືອກເອົາບ່ອນໃດ ເຮົາຊິເລືອກເອົາບ່ອນໃດ ເຮົາຊິເລືອກບົດຮຽນບົດໃດເນາະ. ຕົວນີ້ກໍຄລິກໃສ່ແລ້ວປຶບ ຮຽນແບບອອນລາຍ ແລ້ວກໍຮຽນແບບທຳມະດາ. ໂອເຄ ຂໍອະນຸຍາດໄປໄວແດ່ໜ້ອຍໜຶ່ງເນາະ ຕົວນີ້. ໂອເຄ ມັນຈະຫຍັບລົງ ຫຍັບລົງເນາະ ຢູ່ບ່ອນນີ້ ປຶບ ໂອເຄ ປຶດ ທັງແບບອອນລາຍ ແລ້ວກໍທັງແບບອັນນີ້ເນາະ ທັງແບບອອນລາຍ ຕົວນີ້ຍັງແບບຮຽນຄວບຄູ່ເນາະ ຮຽນມື້ລະສອງອັນ. ແບບໃນໜຶ່ງອາທິດເນາະ ຮຽນທີ່ໂຮງຮຽນສອງມື້ເນາະ ກະຮຽນທີ່ສູນເນາະ ສອງມື້ຄືກັນ. ໂອເຄ ປຶບ ເດ້ ຫຼັງຈາກທີ່ເຮົາໄດ້ໂຕນີ້ແມ່ນຫົວຂໍ້ທີ່ວ່າມັນຈະລິງມາເນາະ ປຶບ ຮຽນສອງມື້. ໂຕນີ້ຫົວຂໍ້ເນາະ ຄັນຊິວ່າລະຫົວຂໍ້ມັນນີ້ເຮົາຊິໃສ່ຈັ່ງໃດ? ເອົາເປັນ ອັນນີ້ແມ່ນ 1/2 ຊະເນາະ. ໂອເຄ ອັນນີ້ແມ່ນມີອອນລາຍ ຂໍອະນຸຍາດໃສ່ພາສາອັງກິດໜ້ອຍໜຶ່ງເນາະ ອອນລາຍ ແລ້ວກະເຟສທູເຟສເນາະ ຕົວນີ້ ແອນ ໂອເຄ ເຟສທູເຟສ. ແລ້ວເຮົາຢາກຈະໄດ້ແບບໃດເນາະ ຕົວນີ້ ເຮົາຊິໃຫ້ເປັນຊ້ອຍໃຫ້ເຂົາບໍ່ ຫຼືວ່າຈະເປັນທາງເລືອກເນາະ ຫຼືວ່າຈະເປັນດຣອບດາວລິສເນາະ ກໍສາມາດພິມໃສ່ໄດ້ນີ້ ຕົວນີ້ ພິມດຣອບດາວກໍໄດ້ ຫຼືວ່າສ່ວນໃຫຍ່ກໍແມ່ນເອົາແບບທາງເລືອກດຽວເນາະ ເພື່ອໃຫ້ເຮົາສະດວກ. ອັນນີ້ອາດຈະເປັນວັນຈັນ ໂອເຄ ວັນຄານ ໂອເຄ ວັນພຸດ ໂອເຄ ວັນພະຫັດ ວັນຈັນນີ້ຊິເປັນອອນລາຍເນາະ ແບບອາດຈະເປັນການເລີ່ມຕົ້ນເນາະ ທຸກຄົນກໍຢາກແບບເຮັດເອງ ປະຕິບັດເອງໃຫ້ມັນໄດ້ຫັ້ນແຫຼະເນາະ ຢາກປະຕິບັດໃຫ້ມັນໄດ້ ເພາະວ່າຫຼາຍຄົນທີ່ມາເລີ່ມໃໝ່ກໍບໍ່ຮູ້ເນາະ ວ່າຊິຄລິກຕົວໃດ ຊິເລືອກຕົວໃດ ແຕ່ວ່າຫຼັງຈາກນັ້ນໄປເນາະ ກໍສາມາດເຮັດເອງໄດ້ແລ້ວ. ຕົວນີ້ອາດຈະເປັນແບບອອນລາຍ ຕົວນີ້ແມ່ນອອບລາຍເນາະ ນີ້ ປຶບ ແບບອອບລາຍ ສາມາດຮຽນຢູ່ເຮືອນໄດ້. ໂອເຄ ບັດນີ້ເຮົາກະຖືວ່າສຳເລັດເນາະ ສຳເລັດໃນການເຮັດສາມເຊັກຊັນເນາະ ສາມເຊັກຊັນນີ້ກະອີງມາຈາກຕົວນີ້ນີ້ແຫຼະເນາະ ສາມເຊັກຊັນ. ໂອເຄ ຫຼັງຈາກຄລິກໃສ່ນີ້ປຶບເນາະ ຄລິກໃສ່ນີ້ ແລ້ວມັນຈະແລ່ນມາຫາຕົວນີ້ເລີຍເນາະ ນີ້ເນາະ ຕົວນີ້ເຮົາເລືອກ ຄລິກປຶບເນາະ ເລືອກປຶບ ແລ້ວມັນຈະຕ້ອງແລ່ນມາຫາ ຮຽນໃນຫ້ອງຮຽນໂຕນີ້. ນີ້ ເຮົາກໍຄລິກໃສ່ປຶບ ໂຕນີ້ປຶບ ນີ້ເນາະ. ຖ້າວ່າເລືອກໂຕນີ້ ຕ້ອງແລ່ນມາຫາຮຽນໃນຫ້ອງຮຽນ. ນີ້ ຖ້າວ່າເລືອກຮຽນອອນລາຍເນາະ ໂຕນີ້ກໍຕ້ອງມາຫາທີ່ ເມື່ອກີ້ນີ້ຮຽນໃນຫ້ອງຮຽນ ບາດນີ້ກໍແມ່ນຮຽນອອນລາຍເນາະ. ອອນລາຍກໍເຮົາເລືອກຫົວຂໍ້ອອນລາຍປຶບ ໂຕນີ້ກໍຕ້ອງເປີດ require ໄວ້ເນາະ. ແລ້ວໂຕນີ້ແມ່ນເຮັດ answer ໃຫ້ມັນໄປຫານັ້ນເນາະ. ໂຕນີ້ answer ໃຫ້ມັນໄປຫາ. ໂອເຄ ປຶບ ຫຼັງຈາກທີ່ເຮົາ require ແລ້ວເນາະ ໂຕນີ້ປຶບ ນີ້ເນາະ ຮຽນໃນຫ້ອງຮຽນ ເຮົາມາເລືອກປຶບ ໃຫ້ມັນໄປຫາ section ໃດເນາະ. ຮຽນໃນຫ້ອງຮຽນ ກໍຕ້ອງໃຫ້ມັນໄປຫາໃນແບບຮຽນຫ້ອງຮຽນເນາະ. ໂຕນີ້ຮຽນອອນລາຍເດ້ເນາະ ເຮົາກໍເລືອກໃຫ້ມັນໄປຫາຮຽນອອນລາຍເນາະ. ແລ້ວໂຕນີ້ເດ້ເນາະ ຮຽນໃນຫ້ອງຮຽນເນາະ ແລະ ຮຽນອອນລາຍ ໂຕນີ້ກໍຕ້ອງເລືອກໄປສອງອັນເນາະ both ເນາະ. ໂຕນີ້ both ໃຫ້ມັນໄປຫາແບບ both ກໍຖືວ່າສຳເລັດເນາະ ປຶບ. ໂອເຄ ຢູ່ບ່ອນນີ້ແມ່ນ ການລິງຂອງ section ເນາະ ໂຕນີ້ເນາະ. ມັນຈະໄປຫາໜ້າໃໝ່ເນາະ ໂຕນີ້ ເລືອກໃຫ້ມັນໄປຫາໜ້າໃໝ່. ແລ້ວບາດນີ້ເຮົາຕ້ອງມີໜ້າສະຫຼຸບແນ່ເນາະ. ນີ້ ເຮົາມີສີ່ section ແລ້ວ ປຶບ ໂອເຄ ນີ້ ເພີ່ມອີກ ສຸດທ້າຍເປັນໜ້າແບບຄວາມເພິ່ງພໍໃຈເນາະ certification ເນາະ ເອົາເປັນພາສາລາວຊະເນາະ ເພື່ອຄວາມສະດວກ ຄວາມເພິ່ງພໍໃຈ. ໂອເຄ ຄວາມເພິ່ງພໍໃຈໃນການຮຽນ ເຮົາຊິໃສ່ description ນີ້ແມ່ນ ກະລຸນາເນາະ ໃຫ້ຄະແນນເນາະ. ສ່ວນຫຼາຍແມ່ນອາຈານໃຫ້ຄະແນນແລ້ວ ບາດນີ້ກໍຕ້ອງແມ່ນນັກຮຽນໃຫ້ຄະແນນອາຈານເນາະ. ກະລຸນາໃຫ້ຄະແນນການຝຶກອົບຮົມ. ໂອເຄ ກະລຸນາໃຫ້ຄະແນນການຝຶກອົບຮົມ. ແລ້ວບັດນີ້ໂຕນີ້ກໍຕ້ອງແມ່ນນຳໃຊ້ຕົວເລືອກເນາະ ໂດຍການ ໂຕນີ້ເນາະ ເຂົາເອີ້ນ linear scale ເນາະ linear scale ຄວາມເພິ່ງພໍໃຈອາດຈະເປັນໝາກ 1 ຫາໝາກ 5 ກໍໄດ້ເນາະ ຫຼືວ່າອາດຈະເປັນໝາກ 1 ຫາໝາກ 10. ໂອເຄ ແລ້ວ label optional ນີ້ເນາະ ແມ່ນ ສາມາດໃຫ້ເຂົາຂຽນຕື່ມໄດ້ບໍ່ເນາະ. ໂຕນີ້ກໍຕ້ອງໄດ້ require ເນາະ. ໂອເຄ ຄລິກ require ໃສ່ label ໜຶ່ງນີ້ແມ່ນຫຍັງເນາະ ກໍບໍ່ໄດ້ຫຍັງເນາະ ບໍ່ໄດ້ຫຍັງ. ສອງນີ້ເດ້ເນາະ ສອງນີ້ແມ່ນ ໄດ້ຫຼາຍ ປຶບ ນີ້ເນາະ 50 ຄະແນນເນາະ ໂຕນີ້ ໂອເຄ ຄະແນນຄວາມເພິ່ງພໍໃຈໃນການຝຶກອົບຮົມເນາະ ຄະແນນຄວາມເພິ່ງພໍໃຈ. ປຶບ ນີ້ ໂອເຄ ມັນຈະເປັນຄະແນນຢູ່ເບື້ອງຂວາ. ຫຼັງຈາກນັ້ນທຸກໆ section ເນາະ ໝາຍເຖິງວ່າ section ທຸກໆ section ນີ້ນະເນາະ ທຸກໆ section ໂຕນີ້ ຕ້ອງ ຫຼັງຈາກທີ່ເຂົາເຈົ້າຕອບຄຳຖາມແລ້ວເນາະ ຕອບຄຳຖາມນີ້ນະແລ້ວເນາະ ປຶບ ມັນຕ້ອງແລ່ນມາຫາໂຕນີ້ ຕ້ອງແລ່ນມາຫາຄວາມເພິ່ງພໍໃຈ. ໂອເຄ ປຶບ ໂອເຄ ໂຕນີ້ແມ່ນຮູບແບບແລ້ວເນາະ ໂຕນີ້ແມ່ນການຮຽນແບບອອນລາຍເນາະ ໂຕນີ້ອອນລາຍ ເຮົາຊິໃຫ້ມັນໄປຫາ section ຄວາມເພິ່ງພໍໃຈໂຕນີ້ ປຶບ ຫຼັງຈາກທີ່ຕອບແລ້ວ ຕົວນີ້ຄືກັນເນາະ ຢູ່ບ່ອນນີ້. ໂອເຄ ມັນຢ້ານໄວໂພດເນາະ ຕົວນີ້ ນີ້ນະເນາະ ມັນຈະເປັນ continue next section ເນາະ ມັນຈະໄປຫາ section ທີສີ່ section ທີຫ້າ ເຮົາບໍ່ຕ້ອງການເນາະ ເຮົາບໍ່ຕ້ອງການໃຫ້ມັນໄປຫາ section ທີສີ່ ທີຫ້າ ເຮົາຢາກໃຫ້ມັນໄປຫາ section ສຸດທ້າຍເລີຍເນາະ ກໍຄື conclude ອັນນີ້ເນາະ ຕົວນີ້ ປຶບ ແລ້ວຢູ່ບ່ອນນີ້ກໍເຊັ່ນດຽວກັນເນາະ ແມ່ນ section ທີສີ່ ຕົວນີ້ແມ່ນ ຮຽນໃນຫ້ອງຮຽນເນາະ ເຮົາກໍຕ້ອງການໃຫ້ມັນໄປຫາ conclude ເລີຍເນາະ ໄປຫາ ເດເນາະ ຕົວໃຫ້ຄະແນນ ປຶບ ຢູ່ບ່ອນນີ້ມັນຕ້ອງໃຊ້ເວລາແດ່ເນາະ ອາດຈະເບິ່ງສອງສາມເທື່ອເນາະ ເພາະວ່າ ມັນຈຶ່ງຈະເຂົ້າໃຈຮູບແບບການໃຊ້ເນາະ. ໂອເຄ ເຮົາມາເບິ່ງເລີຍເນາະວ່າເປັນຈັ່ງໃດ ປຶບ ນີ້ clear form ນີ້ ຕົວນີ້ແມ່ນເຮົາໄດ້ເລືອກເນາະ ວ່າເຮົາຊິເລືອກເອົາຕົວໃດ ເລືອກ ສົມມຸດວ່າຮຽນອອນລາຍ ປຶບ ຄລິກ next ມັນຈະມາຫາຫ້ອງຮຽນອອນລາຍເລີຍເນາະ ການຮຽນອອນລາຍແບບ100% ຄລິກ next ປຶບ ນີ້ ມັນຈະຫາຄວາມເພິ່ງພໍໃຈເລີຍເນາະ ປຶບ submit ຕົວນີ້. ໂອເຄ ສົມມຸດວ່າເຮົາແບັກເນາະ ຖ້າວ່າສົມມຸດວ່າເຮົາເລືອກ ມີບາງຄົນເລືອກຮຽນແບບ ຮຽນໃນຫ້ອງ ຮຽນແບບອອນລາຍ ແລ້ວກະຮຽນແບບທຳມະດາເນາະ ໝາຍເຖິງວ່າເຄິ່ງຕໍ່ເຄິ່ງເນາະ ມັນກະຊິປຶບ ແລ່ນໄປຫາເດ້ ແບບນີ້ເລີຍເນາະ. ສົມມຸດວ່າຫົວຂໍ້ເນາະ ຮຽນວັນຈັນວັນອັງຄານເນາະ ເຮົາກະເລືອກຮຽນໄດ້ເລີຍ ປຶບເນາະ ເລືອກເອົາວັນຈັນບໍ ເລືອກເອົາວັນອັງຄານ ເລືອກເອົາວິຊາຮຽນເນາະ ຕົວນີ້ເນາະ ເດ້ ເລືອກວິຊາຮຽນ ສົມມຸດວ່າຊິຮຽນ AI ເນາະ ກະເລືອກປຶບ ຈາກນັ້ນ next ໂອເຄ ເດ້ ມັນຈະມາແລ້ວ ສົມມຸດວ່າ ໂອເຄ ດີຫຼາຍເນາະ ບົດຮຽນນີ້ມີປະໂຫຍດ ກະເລືອກໃສ່ submit ເນາະ ໂອເຄ ມັນກະມີ ບໍ່ໄດ້ຫຍັງເລີຍ ໄດ້ຫຼາຍເນາະ ຕົວນີ້ເນາະ ຄະແນນຕົວນີ້ແມ່ນກະຈະເອົາມາສະເລ່ຍສຸດທ້າຍ ຫຼັງຈາກ submit ແລ້ວເນາະ ມັນກໍຈະເຮັດໃຫ້ເນາະ ມັນກໍຈະເຮັດ ເຂົາເອີ້ນວ່າ dashboard ໜຶ່ງໃຫ້ເນາະ ກ່ຽວກັບໃຫ້ເຮົາເບິ່ງ ໂອເຄ ຖ້າວ່າຮຽບຮ້ອຍແລ້ວເນາະ ຮຽບຮ້ອຍປຶບ ໂອເຄ got it style your text ເນາະ ຢູ່ບ່ອນນີ້ມັນກໍບອກວ່າເຮົາສາມາດເອົາໂລໂກ້ເນາະ ເອົາໂລໂກ້ ເອົາອີ່ຫຍັງຂອງເຮົາມາໃສ່ໄດ້ເນາະ ແລ້ວ ຫົວຂໍ້ນີ້ເດ້ ເຮົາຊິໃສ່ຟອນແບບນີ້ບໍ່ເນາະ ແລ້ວເຮດມັນນີ້ນະເນາະ ເຮົາເອົາຮູບ ສູນເຮົາກໍໄດ້ເນາະ ຮູບອັນໃດເຮົາກໍໄດ້ ຫຼືວ່າເຮົາຢາກຈະອັບໂຫຼດເອງກໍໄດ້ເນາະ ຕົວນີ້ເປັນການຕົບແຕ່ງເພື່ອຄວາມສວຍງາມເນາະ ຕົວນີ້ເປັນການຕົບແຕ່ງເພື່ອຄວາມສວຍງາມ ສ່ວນຫຼາຍກໍຈະເປັນແບບສະໄຕບັນເທີງເນາະ ສະໄຕບັນເທີງ ສົມມຸດວ່າເຮົາຢາກເອົາຮູບ ຮູບ AI ຊະ ໂອເຄ ສະກຸນເນາະ ໂອ້ ເບິ່ງ ມີບໍ່? ບໍ່ມີ ຄັນບໍ່ມີກໍຕ້ອງໄດ້ອັນເອົາ photo not found in account ເນາະ ໝາຍເຖິງວ່າມັນຈະໄປເອົາຢູ່ໃນອັນ Google Drive ຂອງເຮົາເນາະ ຕົວນີ້ອັບໂຫຼດຢູ່ໃນຄອມຂອງເຮົາ. ໂອເຄ ອາຈານເລືອກເອົາງ່າຍໆເລີຍຊະເນາະ ຕົວນີ້ເນາະ ເລືອກເອົາງ່າຍໆ ເພາະວ່າມັນບໍ່ມີຕົວການສຶກສາເນາະ ຕົວນີ້ເນາະ work and school ຕົວນີ້ ແມ່ນແລ້ວເນາະ work and school ດຽວຂໍເລືອກເບິ່ງ ໂອເຄ ເອົາຕົວນີ້ເນາະ ຈັບໂຟນເດີນີ້ກໍໄດ້ ນີ້ ເນາະ ເຮົາກໍຈະໄດ້ໜ້າແບບງາມໆ ເຮັດໃຫ້ຄືກັບໂປຣແດ່ເນາະ ຕົວນີ້ຄືກັບໂປຣ ຫຼືວ່າແບບ ອັນ ຄືກັບມືອາຊີບເນາະ ໃນການຕົບແຕ່ງ ເຮັດໃຫ້ສວຍງາມ ເຮັດໃຫ້ອີ່ຫຍັງໄດ້. ຕົວນີ້ແມ່ນຂັ້ນຕອນການເຮັດເນາະ ຕົວນີ້ກະຄ່ອນຂ້າງເພີ່ມຄວາມສາມາດເຂົ້າມາຕື່ມອີກເນາະ ບ່ອນນີ້. ຫຼັງຈາກນັ້ນເຮົາກະພຽງແຕ່ Publish ເລີຍເນາະ Publish ປຶບ ຕົວນີ້ແມ່ນສຳຄັນທີ່ສຸດເນາະ ກໍຄືການໃຫ້ສິດເນາະ ການໃຫ້ສິດໃນການຕອບຂອງຄົນທີ່ເຮົາຈະສົ່ງໃຫ້ ຢູ່ບ່ອນ Responder ນີ້ເນາະ ຢູ່ບ່ອນນີ້ ການໃຫ້ສິດ ເຮົາເລືອກເອົາເນາະ ວ່າເຮົາຈະແອັດ ອັນນີ້ສົ່ງ Gmail ໃຫ້ເລີຍເນາະ ສົມມຸດອາຈານສົ່ງໃຫ້ຕົວເອງຕົວນີ້ເນາະ ເປັນ Gmail ຂອງອາຈານ ອາຈານມີ Gmail ສາມສີ່ອັນເນາະ. ໂອເຄ ປຶບ ສົມມຸດວ່າ Gmail ຕົວນີ້ເນາະ Responder ເນາະ ຕົວນີ້ ຜູ້ທີ່ຊິຕອບ ແຊສົ່ງໃຫ້ເຂົາເລີຍເນາະ. ໂຕນີ້ເຮົາສາມາດແຊສົ່ງໃຫ້ເຂົາໄດ້ເລີຍ ກະຈະໄປເຂົ້າໃສ່ອີເມວ. ແລ້ວຕໍ່ມາເນາະ ໂອເຄ ເຮົາມາຈັດການຕື່ມ. ໂຕນີ້ແມ່ນອັນຜູ້ຕອບນີ້ເນາະ ກະແມ່ນໄດ້ລິ້ງເນາະ ທຸກຄົນທີ່ວ່າເຮົາກັອບປີ້ລິ້ງ ແລະ ຈະລິ້ງໃສ່ WhatsApp ເນາະ Messenger ຫຼືວ່າທາງ LINE ທາງຫຍັງກະໄດ້ເນາະ ແລ້ວແຕ່ເຮົາສະດວກ. ໂຕນີ້ແມ່ນການໃຫ້ສິດ ໃຫ້ສິດບ່ອນນີ້ນີ້ແມ່ນເບິ່ງໄດ້ບໍ່ເນາະ ຫຼືວ່າເລືອກເອົາເນາະ ວ່າຊິໃຫ້ເຂົາແປງບໍ່ເນາະ ຊິໃຫ້ເຂົາແປງນຳບໍ່ ຫຼືວ່າຊິໃຫ້ເຂົາແບບຕອບຊື່ໆເນາະ. ສ່ວນຫຼາຍກະແມ່ນຈະໃຫ້ແຕ່ຕອບຄຳຖາມຫັ້ນແຫຼະເນາະ ຈະບໍ່ໃຫ້ສາມາດມາແປງມາອີ່ຫຍັງ ມາເບິ່ງເບື້ອງຫຼັງຂອງເຮົາໄດ້ເນາະ ຫຼັງບ້ານຂອງເຮົາ. ຖ້າວ່າໄດ້ແລ້ວເນາະ ກະພຽງແຕ່ກົດປຶບ ໂອເຄເນາະ ສາມາດ Publish ໄດ້ເລີຍເນາະ ກົດ Manage ເນາະ ບ່ອນນີ້ປຶບ ໂອເຄ Done ເນາະ ໂອເຄ Publish. ສ່ວນຢູ່ບ່ອນນີ້ລະແມ່ນ Short URL ເນາະ ໂອເຄ ຫຼັງຈາກເຮົາ Publish ແລ້ວເນາະ ເຮົາກະມາຄລິກຢູ່ບ່ອນລິ້ງນີ້ໄດ້ເນາະ. ໂຕນີ້ແມ່ນລິ້ງຍາວເນາະ ເຮົາສາມາດຄລິກໃສ່ບ່ອນນີ້ປຶບ ມັນຈະເປັນ Short ໃຫ້ເນາະ ເຮົາກະກັອບປີ້ລິ້ງໂຕນີ້ ແລ້ວໄປໃສ່ URL ກະໄດ້ເນາະ ໃຫ້ເຂົາເຈົ້າ ສ່ວນຫຼາຍກະແມ່ນໃສ່ WhatsApp ຫັ້ນແຫຼະເນາະ. ໂອເຄ ຂໍອະນຸຍາດເຂົ້າ WhatsApp WhatsApp Web ປຶບ WhatsApp Web ໂອເຄ ເຮົາກະໄປກັອບປີ້ ເຮົາກັອບປີ້ລິ້ງລຽບຮ້ອຍແລ້ວເນາະ ກະພຽງແຕ່ມາລິ້ງ WhatsApp ຊື່ໆເນາະ. ໂຕສຳລັບ WhatsApp ນີ້ກະອັນນີ້ເນາະ ເຮົາກະໃສ່ໄດ້. ໂອເຄ ຂໍອະນຸຍາດລິ້ງໂຕນີ້ເນາະ ປຶບ ລິ້ງ WhatsApp ທຸກຄົນກະຄືຊິເຮັດເປັນແລ້ວແຫຼະເນາະ ໂຕລິ້ງ WhatsApp ນີ້ເນາະ. ສຳລັບຜູ້ທີ່ບໍ່ເຄີຍຮຽນຄອມນີ້ກະຈະຄ່ອນຂ້າງຈື່ ໄດ້ໃຊ້ ໄດ້ເບິ່ງຫຼາຍເທື່ອ ແຕ່ວ່າຄົນນີ້ເຂົາກະຊິລິ້ງເປັນນີ້ເນາະ. ເຮົາກະສາມາດລິ້ງໂດຍການສະແກນກັບໂທລະສັບຂອງເຮົາ. ໂອເຄເນາະ ຢູ່ໃນອັນ WhatsApp ຂອງເຮົານີ້ແຫຼະເນາະ ເຮົາກະສາມາດ ສົມມຸດວ່າເຮົາຊິໂພສໃນກຸ່ມເນາະ ກຸ່ມ ສົມມຸດອາຈານເດ ມີຫ້ອງສອນເນາະ ມີຫ້ອງສອນ AI ນີ້ເນາະ ນີ້ເນາະ ຫ້ອງສອນ AI ວັນຈັນຫາວັນພະຫັດບໍ ວັນອີ່ຫຍັງນີ້ເນາະ ເຮົາກະຄລິກໃສ່ຢູ່ໂຕນີ້ເລີຍ. ສົມມຸດ ໂອເຄ ເຮົາຄລິກໃສ່ສະເພາະເຈາະຈົງຄົນເນາະ ສະເພາະເຈາະຈົງຄົນແບບນີ້ ກະຄລິກໃສ່ບ່ອນວາງນີ້ເນາະ ແລ້ວກະຄລິກຂວາ ແລ້ວເລືອກ Paste ນີ້ເນາະ ເຂົາເຈົ້າກໍຈະໄດ້ຮັບລິ້ງ Google Form ຂອງເຮົາ ປຶບ ນີ້ ຈາກນັ້ນກະຄລິກໃສ່ Form ນີ້ເນາະ ເຂົາເຈົ້າກໍຈະຕອບຄຳຖາມ ເລືອກເອົາເນາະ ເຈົ້າຊິເລືອກເອົາໂຕໃດ. ໂອເຄ ມີຄົນສົນໃຈຮຽນອອນລາຍ Next ເນາະ. ໂອເຄ ໂຕນີ້ແມ່ນຮຽນອອນລາຍແລ້ວເນາະ ໂຕນີ້ແມ່ນ ກະຕ້ອງແມ່ນຮຽນອອນລາຍ 100% ເຮົາສາມາດໃສ່ຄຳຖາມໄດ້ຕາມໃຈເລີຍ. Next ໄປອີກ ໂອເຄ ໂຕນີ້ແມ່ນໃຫ້ຄະແນນຄວາມເພິ່ງພໍໃຈເນາະ ຄວາມເພິ່ງພໍໃຈ. ໂຕນີ້ທຸກຢ່າງຈະເປັນແບບຮູບແບບຂອງເຮົາ create ເນາະ ຫຼືວ່າສ້າງໄວ້ເບິດແລ້ວເນາະ. ແບບອອນລາຍນີ້ກະຄິດວ່າຄືຊິບໍ່ໄດ້ເຕັມ 100 ເນາະ ສ່ວນຫຼາຍອາດຈະແມ່ນເຈັດແປດບໍ່ເນາະ ກະຂຶ້ນນຳ ຄືເຮົາເຫັນຢູ່ນີ້ແຫຼະເນາະ ມັນອາດຈະໄດ້ສ່ຳນີ້ ກະຄລິກປຶບ ຈາກນັ້ນກະ Submit ໂອເຄ ເດເນາະ ທຸກຄົນກະເລືອກໄດ້ ສົມມຸດເອົາໃຫ້ຄົບສາມອັນເລີຍຊະເນາະ ຮຽນໃນຫ້ອງຮຽນ. ຈາກນັ້ນ Next ນີ້ ມັນກະຈະເຂົ້າມາຫົວຂໍ້ຮຽນໃນຫ້ອງຮຽນ ເວລາຮຽນເນາະ ໂຕນີ້ປຶບ ສົມມຸດວ່າເລືອກ AI ລົງເລິກດ້ານໃດເນາະ ລົງເລິກດ້ານ ເຂົາເອີ້ນວ່າ Prompt Engineer ກະໄດ້ເນາະ. ໂອເຄ Prompt Engineer ປຶບ ນີ້ ຄວາມເພິ່ງພໍໃຈເດເນາະ ໂຕນີ້ແບບເຄິ່ງຕໍ່ເຄິ່ງ ຄວາມເພິ່ງພໍໃຈໂຕນີ້ ຝຶກອົບຮົມ ຄລິກໃສ່ ປຶບ ໂອເຄ ລອງເອົາໜ້ອຍເບິ່ງເນຍ ປຶບ ເພື່ອໃຫ້ມັນບາລານກັນຫັ້ນແຫຼະເນາະ. ສຸດທ້າຍລະແມ່ນໂຕນີ້ເນາະ ກະຮຽນແບບເບິດສອງອັນ ຜູ້ນີ້ກະຄືຊິຖືກໃຈຫຼາຍໆຄົນເນາະ ກ່ຽວກັບຫົວຂໍ້ໂຕນີ້ເນາະ. ຮຽນສີ່ມື້ນີ້ຮຽນເອົາເບິດເລີຍບໍ່ ຫຼືວ່າຊິຮຽນມື້ດຽວ ກະຄລິກໃສ່. ອັນນີ້ແມ່ນມັນແບບວ່າເຂົາເອີ້ນວ່າ multiple choice ເນາະ ມັນເລືອກໄດ້ແຕ່ອັນດຽວເນາະ radio button ໂຕນີ້ເນາະ. ຕົວນີ້ແມ່ນເລືອກໄດ້ຫຼາຍອັນ ເລືອກເອົາເບິດເລີຍເນາະ ສຳລັບ cross ປຶບ next ຈາກນັ້ນກະເລືອກໃສ່ຄະແນນຄວາມເພິ່ງພໍໃຈ ກະຄືໝາກ 6 ຈາກນັ້ນຄລິກໃສ່ submit ຕຶບ ສຳເລັດເນາະ. ໂອເຄ ອັນນີ້ແມ່ນການຕອບເນາະ ສຳລັບ WhatsApp ເນາະ ເຂົ້າແລ້ວທຸກເທື່ອກໍຕ້ອງໄດ້ log out ອອກໄປເນາະ. ໂອເຄ ຫຼັງຈາກ log out ແລ້ວເນາະ ເຮົາກໍມາເບິ່ງໄດ້ເນາະ ນີ້ເນາະ ມັນຈະມີ response ຕອບສາມອັນຢູ່ນີ້ເນາະ response ຕອບສາມອັນ. ດຽວເຮົາມາເບິ່ງນຳກັນເລີຍ. ໂອເຄເນາະ ເຮົາມາຕໍ່ເນາະ ມັນຄ່ອນຂ້າງຍາວແດ່ເນາະ ແຕ່ອາດຈະໄດ້ເຮັດສອງ section ເນາະ ສຳລັບບົດອັນ Google Form ນີ້ເນາະ. ຕົວນີ້ແມ່ນ response ເນາະ ນີ້ເນາະ ເຮົາກໍມາເບິ່ງວ່າການຕອບຂອງຄົນນີ້ມີຫຍັງແດ່ເນາະ ສາມຄົນຕອບເນາະ ສາມາດເຮັດເປັນລາຍງານ ເຮັດເປັນອີ່ຫຍັງໄດ້ເລີຍ ຕົວນີ້ ນີ້ເນາະ ເປັນບົດຮຽນ ເປັນວິຊາຮຽນຫຍັງຕ່າງໆ ເຮົາກະ ມັນຈະມີ ເຂົາເອີ້ນວ່າຫຼັງບ້ານນະເນາະ ຕົວນີ້ເນາະ ນີ້ ມັນຈະມີຄວາມເພິ່ງພໍໃຈອັນໃດ ອັນໃດ ອັນໃດ ມີຄະແນນສ່ຳໃດ ສ່ຳໃດ. ຖ້າວ່າມີຮອດຫຼາຍຄົນເນາະ ມັນຈະຍິ່ງຊ່ວຍໃຫ້ເຮົາສະດວກສະບາຍທີ່ສຸດເລີຍເນາະ ໃນການເຮັດວິໄຈເນາະ ເຮັດຄົ້ນຄວ້າ ເຮັດຫຍັງຕ່າງໆເນາະ ສຳລັບ Google Form ເນາະ ຫຼືເຮັດແບບໃຫ້ເຮົາ ແບບລາຍງານໃຫ້ເຮົາດ້ວຍງ່າຍໆເລີຍເນາະ. ຕົວນີ້ ສົມມຸດວ່າມີນັກຮຽນ 500 1000 2000 ເນາະ ກະຍິ່ງສະດວກສະບາຍ. ຖ້າວ່າມີນັກຮຽນໜ້ອຍກະຍິ່ງໄວ ຖ້າມີນັກຮຽນຫຼາຍກະເປັນການສະດວກ. ໂອເຄເນາະ ຕົວນີ້ແມ່ນລິງໄປຫາຊີດຂອງ Excel ເນາະ ຕົວນີ້ລິງຊີດໄປຫາຂອງ Excel ເຮົາກໍສາມາດຄລິກປຶບ ຊິເປີດໃໝ່ບໍ່ ຫຼືໄປເປີດຢູ່ຊີດເກົ່າທີ່ວ່າມີຢູ່ແລ້ວ. ໂອເຄ ເຮົາເລືອກທີ່ຈະເປີດໃໝ່ Create ຢູ່ບ່ອນນີ້ເນາະ Create ຕົວນີ້ແມ່ນເປີດໃໝ່ເລີຍ ຕົວນີ້ແມ່ນເອົາໄປເປີດຢູ່ໄຟລ໌ເກົ່າທີ່ເຮົາມີເນາະ ຢູ່ໃນອັນ Google Drive ຂອງເຮົາຫັ້ນແຫຼະ. ມັນກໍຈະເປີດມາເລີຍເນາະ ມັນກໍຈະເຂົ້າມາເລີຍນີ້. ຕົວນີ້ມີຄຳຖາມ ມີຫຍັງບໍ່ຕ່າງໆເນາະ. ຕໍ່ໄປ ບົດຕໍ່ໄປກໍຈະແມ່ນກ່ຽວກັບເລື່ອງ Microsoft Google Sheet ຕົວນີ້ເນາະ ບົດຕໍ່ໄປ ກໍຖ້າເບິ່ງ ຖ້າຕິດຕາມນຳກັນເລີຍເນາະ. ໂອເຄ ຕົວນີ້ມັນກໍຖືວ່າຄວາມເພິ່ງພໍໃຈອີ່ຫຍັງກໍສາມາດສັ່ງປຣິ້ນໄດ້ເລີຍເນາະ. ຕົວນີ້ມັນລິງກັນຮຽບຮ້ອຍເບິດແລ້ວເນາະ ສາມາດດາວໂຫຼດໄປເປີດຢູ່ Microsoft Excel ໄດ້ເນາະ Export ໄດ້. ໂອເຄເນາະ ເຮົາໄດ້ສຳເລັດຮຽບຮ້ອຍແລ້ວເນາະ ກ່ຽວກັບຂໍ້ມູນຕົງນີ້ເນາະ ມັນຈະເຮັດຊ້ຳໃຫ້ເຮົາເລີຍເນາະ ແບບມາທັງຟອມ ແລ້ວກໍທັງ Excel ໃຫ້ເຮົາ ເຮົາພຽງແຕ່ເອົາມານຳໃຊ້ ແລ້ວກໍສາມາດສັ່ງປຣິ້ນອອກໄດ້ເລີຍເນາະ. ຕົວນີ້ກໍເປັນອັນໜຶ່ງເນາະ ໃນການນຳໃຊ້ຄວບຄູ່ຢູ່ໃນບົດຮຽນຂອງເຮົາເນາະ ຢູ່ໃນທັງ Google ທັງເບິດນີ້ເນາະ. ຄິດວ່າມັນຍັງຄ່ອນຂ້າງຫຼາຍເນາະ ອັນຟອມນີ້ນະເນາະ ແຕ່ວ່າຕົວນີ້ມີທັງແບບພື້ນຖານ ແລ້ວກະແບບໄປຫາລະດັບນຳໃຊ້ເນາະ. ມັນຍັງມີອີກປະມານສີ່ຫ້າອັນ ແຕ່ວ່າອາດຈະເປັນ EP 2 ເນາະ ອາດຈະເປັນ EP 2 ດຽວຈະໄດ້ເຮັດຕໍ່ຕື່ມອີກເນາະ. ແລ້ວຢ້ານວ່າຄລິບນີ້ມັນຈະຍາວເກີນໄປເນາະ ມັນຊິຮອດຊົ່ວໂມງລະ ກະຖ້າວ່າຄລິບນີ້ມີປະໂຫຍດເນາະ ຫຼືວ່າຊ່ວຍໃຫ້ເຮົາໃນການນຳໃຊ້ວຽກງານໄດ້ດີເນາະ ກະຂໍໃຫ້ກົດໄລ້ ກົດແຊ ແລ້ວກະເຊບໄວ້ເນາະ ເປັນກຳລັງໃຈໃຫ້ກັນ ແລ້ວກະເພື່ອໃຫ້ເຮົາໄດ້ເຮັດຄລິບດີໆອອກມານຳໃຫ້ເບິ່ງ ໃຫ້ໄດ້ເຮັດນຳກັນຕື່ມເນາະ. ຕົວນີ້ແມ່ນ Google Form ເນາະ ຈາກ 1 ຫາລະດັບ 5 ເນາະ ຕໍ່ໄປແມ່ນລະດັບ 5 ຫາລະດັບ 10. ດຽວເຮົາມາເຈີກັນອີກໃນ EP ຕໍ່ໄປ. ສຳລັບຄລິບນີ້ຂໍຂອບໃຈ.